ແຕ່ວ່າອາການນີ້ ປ້າ ແບບໜ້າເປັນຫ່ວງສຸດ ພໍ່ແມ່ພີ່ນ້ອງເນາະ. ບ່າວລີເຝົ້າເບິ່ງແມ່ໃນໄລຍະ 4 ມື້ນະ ແບບຕອນນອນນະ ຕອນເພິ່ນນອນ ພໍ່ແມ່ພີ່ນ້ອງ ແບບນອນຫຼັບໄປນັ້ນ ແລ້ວກໍເພິ່ນຈະເວົ້າໄປເລີຍ ເວົ້າໄປທົ່ວທີບທົ່ວແດນ ເວົ້າຜູ້ດຽວເລີຍ ພໍ່ແມ່ພີ່ນ້ອງ. ແລ້ວກໍມືຫັ້ນນະ ຕອນທີ່ຫຼັບຕາ ມືຈະໂງມແບບນີ້ແຫຼະເນາະ ໂງມແບບນີ້ ແບບນີ້ ໂງມ ແລ້ວກໍຈະເວົ້າໄປທົ່ວທີບທົ່ວແດນ ພໍ່ແມ່ພີ່ນ້ອງ ແບບບໍ່ເຊື່ອ ບໍ່ເຊື່ອກໍບໍ່ລົບຫຼູ່ ພໍ່ແມ່ພີ່ນ້ອງ. ແບບບ່າວລີໄປເບິ່ງເພິ່ນຮັກສາເນາະ ກໍມີຫຼາຍຄົນທີ່ໄປ ແລ້ວບ່າວລີໄປສອບຖາມແຕ່ລະຄົນເນາະ ທີ່ໄປໃນນັ້ນນະ ບາງຄົນກໍເປັນຄົນເຄີຍໄປ ບາງຄົນກໍໄປໃໝ່ນະ. ຄົນເຄີຍໄປເພິ່ນຍັງບໍ່ປົດຂັ້ນເທື່ອ ເພິ່ນກໍຕ້ອງໄດ້ໄປປົດຂັ້ນ ຫຼັງຈາກທີ່ຮັກສາແລ້ວໆຫັ້ນນະເນາະ. ກໍຄືບ່າວລີໄປ ບ່າວລີກໍໄດ້ໄປຕັ້ງຂັ້ນຕັ້ງຄ່າຍເນາະ ແລ້ວກໍໃຫ້ເພິ່ນຮັກສາໃຫ້ ແລ້ວວັນສິນຕໍ່ໄປເພິ່ນຈຶ່ງຈະໄດ້ປົດຂັ້ນໃຫ້ເນາະ ຖ້າຫາກວ່າອາການມັນດີຂຶ້ນຫັ້ນນະ. ຫຼັງຈາກນັ້ນບ່າວລີມາກໍນີ້ແຫຼະ ກໍດີຂຶ້ນ ພໍ່ແມ່ພີ່ນ້ອງ ແມ່ຂອງບ່າວລີນະ ດີຂຶ້ນ ຕົກມື້ ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ພໍ່ແມ່ພີ່ນ້ອງ ກະມາພົບພໍ້ກັນໃນມື້ນີ້ເນາະ ກະຫຼາຍມື້ເຕີບເນາະ ທີ່ວ່າບໍ່ໄດ້ພົບໜ້າພໍ້ຕາກັນເນາະ. ກະມື້ນີ້ເນາະ ກະເລີຍຈະມາຖ່າຍຄລິບ ອັດຄລິບໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຮູ້ນຳກັນເນາະ. ກະຄືຊ່ວງທີ່ຜ່ານມາເນາະ ປາໂທ້ ບ່າວລີຖືວ່າຫຍຸ້ງແຮງ ພໍ່ແມ່ພີ່ນ້ອງ ຫຍຸ້ງຂະໜາດເລີຍແຫຼະເນາະ ຈົນປຸ້ຍໆເລີຍ ພໍ່ແມ່ພີ່ນ້ອງເນາະ. ກະຄືແມ່ຂອງບ່າວລີ ພໍ່ແມ່ພີ່ນ້ອງ ເພິ່ນບໍ່ສະບາຍເນາະ ກະບໍ່ໄດ້ເປັນໄຂ້ເປັນໜາວອີ່ຫຍັງຕອນທຳອິດນະ ບໍ່ໄດ້ເປັນໄຂ້ເປັນໜາວ ບໍ່ໄດ້ເຈັບນັ້ນເຈັບນີ້ຫັ້ນນະ ແຕ່ວ່າບໍ່ກິນເຂົ້າ ພໍ່ແມ່ພີ່ນ້ອງ ແບບໄດ້ກິນເຂົ້າ ໄດ້ກິນຂອງກິນຊີ້ກະປວດຮາກເນາະ ແບບກິນບໍ່ໄດ້ຫັ້ນນະ ກະກິນໄດ້ໜ້ອຍດຽວ. ຫຼັງຈາກເວລາມັນຜ່ານມາຫຼາຍເນາະ ກະປະມານເກືອບໆເດືອນໜຶ່ງ ເດືອນປາຍນີ້ບໍ ພໍ່ແມ່ພີ່ນ້ອງ ກະຄືອາການມັນກໍຊຸດໂຊມລົງແຮງເນາະ ແບບຄົນບໍ່ກິນເຂົ້າເດ້ ພໍ່ແມ່ພີ່ນ້ອງເນາະ. ກະບ່າວລີກະເອົາໄປກວດ ໄປໃຫ້ໝໍເພິ່ນເບິ່ງຢູ່ເຂດເມືອງຂອງບ່າວລີນີ້ແຫຼະເນາະ ກະໄປຢູ່ຫຼາຍໝ່ອງຫຼາຍບ່ອນ ແຕ່ວ່າກະບໍ່ສ່ວງບໍ່ເຊົາເນາະ ບໍ່ຫາຍບໍ່ດີຫັ້ນນະ ກະຈົນວ່າເວລາມັນຜ່ານໄປເກືອບໆ ບ່າວລີກໍບໍ່ຈື່ດີເນາະ ບໍ່ຮູ້ວ່າຕອນເພິ່ນເປັນຫັ້ນ ຕອນທີ່ບໍ່ບອກນຳເຮົາຫັ້ນແດ່ຫັ້ນນະ ກະໄດ້ຍິນເພິ່ນໂຈມວ່າ ກິນເຂົ້າບໍ່ແຊບ ຈັ່ງນີ້ຊື່ໆຫັ້ນນະ ກິນເຂົ້າບໍ່ແຊບ ກິນນ້ຳບໍ່ແຊບ ຖືວ່າບໍ່ຢາກກິນອາຫານຫັ້ນນະ ກະຖືວ່າປະມານເດືອນໜຶ່ງນີ້ແຫຼະເນາະ. ບ່າວລີກະເອົາໄປໃຫ້ໝໍເພິ່ນເບິ່ງຢູ່ເຂດເມືອງນີ້ຫຼາຍຄັ້ງຫຼາຍຄາວເນາະ ແຕ່ກໍບໍ່ດີຂຶ້ນ. ບ່າວລີກໍຕັດສິນໃຈຂ້າມໄປທາງຝັ່ງປະເທດໄທ ໂດຍທີ່ໄປໂຮງໝໍໂອເວີບຸກເນາະ ຢູ່ທາງຊຽງຂອງເນາະ ເພິ່ນກໍໄປກວດເບິ່ງ ຕາມຜົນກວດອອກມາກະພົບວ່າໂພງຍ່ຽວອັກເສບ ພໍ່ແມ່ພີ່ນ້ອງເນາະ ໂພງຍ່ຽວອັກເສບ. ເພິ່ນກໍເອົາຢາໃຫ້ກິນ ແລ້ວກໍໃຫ້ກັບບ້ານເນາະ ເພິ່ນກໍວ່າບໍ່ຮ້າຍບໍ່ແຮງຫັ້ນນະເນາະ ບໍ່ຮ້າຍບໍ່ແຮງ ບໍ່ໜັກບໍ່ໜາເນາະ ກໍໃຫ້ກັບບ້ານ. ຫຼັງຈາກກັບບ້ານມາໄດ້ປະມານ 3 ມື້ 4 ມື້ ກໍຍັງບໍ່ດີຂຶ້ນເນາະ. ບ່າວລີກໍຕັດສິນໃຈພາແມ່ຂ້າມໄປທາງຝັ່ງປະເທດໄທອີກເທື່ອໜຶ່ງ ໂດຍເດີນທາງໄປທີ່ຊຽງລາຍເນາະ ພໍ່ແມ່ພີ່ນ້ອງ ຊຽງຮາຍ ຊຽງລາຍນີ້ແຫຼະເນາະ. ກໍໄປຮັກສາຢູ່ທີ່ບ່ອນອັນນ່າ ບ່າວລີພາພໍ່ຂອງບ່າວລີໄປນີ້ແຫຼະ ໂອເວີບຸກເນາະ ແຕ່ວ່າເປັນໂຮງໝໍເນາະ ພໍ່ແມ່ພີ່ນ້ອງ ເປັນໂຮງໝໍຂອງເອກະຊົນນີ້ບໍ ຕາມບ່າວລີເບິ່ງເນາະ. ກະຕອນນັ້ນອີ່ພໍ່ບ່າວລີກໍເຈັບໜັກເນາະ ໄປບ່ອນຫັ້ນກໍດີຈາກບ່ອນຫັ້ນມານະ ບ່າວລີກໍເລີຍເອົາອີ່ແມ່ໄປຕື່ມເທື່ອໜຶ່ງເນາະ. ຫຼັງຈາກທີ່ເພິ່ນໄປຊອງໄປອັນຕຣາຊາວເບິ່ງເນາະ ກະເພິ່ນກໍວ່າເປັນລຳໄສ້ອັກເສບ ບາດນີ້ເນາະ ຄົນລະຢ່າງເນາະ ລຳໄສ້ອັກເສບຫັ້ນນະ. ກະເພິ່ນກໍໄດ້ເອົາຢາໃຫ້ກິນ ເອົາຢາໃຫ້ກິນ ກໍວ່າມັນໜ້າຈະບໍ່ໜັກບໍ່ໜາອີ່ຫຍັງເນາະ ຕາມທີ່ເພິ່ນໃຫ້ຄຳແນະນຳຫັ້ນນະ. ບ່າວລີກໍໄດ້ຮັບຢານຳເພິ່ນ ແລະ ລ້ວກໍເພິ່ນກໍໃຫ້ກັບບ້ານເນາະ ໂດຍທີ່ບໍ່ໃຫ້ນອນຫັ້ນນະເນາະ ບໍ່ໃຫ້ນອນ. ບ່າວລີກໍພາອີ່ແມ່ກັບບ້ານ. ຫຼັງຈາກທີ່ກັບມາປຶບ ກໍມັນບໍ່ດີຂຶ້ນເນາະ ຕາມຕື່ມອີກສີ່ຫ້າມື້ນີ້ນະ ມັນບໍ່ມີອາການທີ່ຈະດີຂຶ້ນເລີຍຫັ້ນນະ. ກໍບ່າວລີກໍນີ້ແຫຼະ ມາປຶກສາຫາລືນຳຍາດຕິພີ່ນ້ອງເນາະ ແລ້ວກໍທາງແມ່ຮັກຂອງບ່າວລີຢູ່ທາງຕ່າງປະເທດ ເພິ່ນກໍໂທມາເນາະ ໃຫ້ຄຳປຶກສາຫຼາຍສິ່ງຫຼາຍຢ່າງ. ພໍ່ແມ່ພີ່ນ້ອງກໍຕ້ອງ ໂອ້ ຂໍຂອບບຸນຂອບຄຸນ ຂໍຂອບມົກຂອບໃຈເນາະ ທາງແມ່ຮັກຂອງບ່າວລີເນາະ ຢູ່ທາງປະເທດການາດາເນາະ. ຂໍຂອບຄຸນຂອບຄຸນເພິ່ນຫຼາຍໆເດີ ຂໍໃຫ້ເພິ່ນຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ. ແລ້ວກໍຍ້ອນຫຼັງເບີດເດເພິ່ນນຳ ພໍ່ແມ່ພີ່ນ້ອງເນາະ ກະວັນຄ້າຍວັນເກີດປີນີ້ເນາະ ກະຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເພິ່ນເນາະ ສາທຸ. ກະເພິ່ນກະຄອຍເບິ່ງຄອຍແຍງບ່າວລີຕະຫຼອດມາ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນຄອບຄົວ ພໍ່ແມ່ພີ່ນ້ອງ ບໍ່ວ່າໃຜຈະເປັນອີ່ຫຍັງກໍໂທໄປປຶກສານຳເພິ່ນເນາະ. ແລ້ວກໍຂໍຂອບມົກຂອບໃຈທາງພໍ່ຮັກແມ່ແພງ ອ້າຍເອື້ອຍນ້ອງ ອາວອາ ທຸກໆທ່ານເນາະ ທີ່ເປັນກຳລັງໃຈໃຫ້ບ່າວລີຕະຫຼອດມາເນາະ. ແລ້ວກໍຫຼັງຈາກທີ່ໄປໂຮງໝໍມາສອງຄັ້ງເນາະ ຢູ່ທາງຝັ່ງປະເທດໄທ ມັນກໍບໍ່ມີອາການທີ່ຈະໜັກໜາສາຫັດເນາະ ຕາມທີ່ໝໍເພິ່ນບອກຫັ້ນນະ ແຕ່ວ່າມາກໍຍັງບໍ່ດີຂຶ້ນເນາະ ກໍເລີຍປຶກສາກັນປົວທາງສັງຄົມ ພໍ່ແມ່ພີ່ນ້ອງ ກໍໄປຢູ່ຫຼາຍບ່ອນເນາະ ທາງປົວທາງສັງຄົມກໍບໍ່ວ່າຈະເປັນຫຍັງຕ່າງໆ ເຮັດໃຫ້ມັນສະບາຍໃຈຫັ້ນນະ. ກະບ່າວລີກະເຮັດໄປໝົດເນາະ ບ່ອນທີ່ວ່າເພິ່ນວ່າດີ ບ່ອນທີ່ວ່າເພິ່ນວ່າຄັກ ກະບ່າວລີກະພາເພິ່ນໄປຮັກສາເນາະ. ກະຈົນມື້ນັ້ນຫັ້ນ ບ່າວລີໄດ້ເອົາໝໍມາເສັນຢູ່ເຮືອນເນາະ ພາສາໄທດຳ ເພາະວ່າບ່າວລີເປັນຄົນໄທດຳເນາະ ພໍ່ແມ່ພີ່ນ້ອງເນາະ ເປັນສາສະໜາຜີ ພໍ່ແມ່ພີ່ນ້ອງ ບ່າວລີເນາະ. ແຕ່ວ່າທາງບ່າວລີເອງເຊື່ອຖືທຸກໆສາສະໜາເນາະ ເພາະວ່າທຸກໆສາສະໜາສອນໃຫ້ເຮົາເປັນຄົນດີເນາະ ບ່າວລີເຊື່ອແບບນີ້ ແລະ ບ່າວລີກໍສາມາດເຂົ້າວັດເຂົ້າວາ ແລ້ວກໍໄປໄດ້ທຸກບ່ອນທຸກທີ່ ບໍ່ວ່າຈະເປັນສາສະໜາຜີ ເປັນຂອງຊົນເຜົ່າໄທດຳເນາະ ບໍ່ວ່າຈະເປັນສາສະໜາພຸດ ເປັນຂອງທາງຊົນເຜົ່າຫຼາຍຊົນເຜົ່າທີ່ເຂົ້າໄປນັບຖືໄດ້ ພໍ່ແມ່ພີ່ນ້ອງເນາະ. ບ່າວລີກໍ ທາງອ້າຍເອື້ອຍນ້ອງຂອງບ່າວລີເນາະ ກໍຢາກເຮັດຮີດຄອງໄທດຳນີ້ນະ ພໍ່ແມ່ພີ່ນ້ອງເນາະ ກໍຄືເສັນເນາະ ກໍບ່າວລີກໍໃຫ້ໝໍເພິ່ນມາເສັນເນາະ. ເສັນກໍຄືເພິ່ນຈະມາເຮັດພິທີກຳຢູ່ໃນເຮືອນຂອງບ່າວລີນີ້ເນາະ. ແລ້ວລະຫວ່າງມື້ນັ້ນເລີຍ ພໍ່ແມ່ພີ່ນ້ອງ ປະມານ 12 ໂມງຕອນສວາຍເນາະ ອີ່ແມ່ຂອງບ່າວລີເຈັບໜັກ ພໍ່ແມ່ພີ່ນ້ອງ ກໍຄືຕັ້ງແຕ່ຕອນຄືນນັ້ນແຫຼະ ເພິ່ນອະນຸຍາດເນາະ ເພິ່ນຍ່ຽວບໍ່ອອກ ພໍ່ແມ່ພີ່ນ້ອງເນາະ ຍ່ຽວບໍ່ອອກ. ບາດນີ້ນ້ຳຍ່ຽວມັນອາດຈະຂັງຢູ່ໃນທ້ອງເນາະ ແລ້ວທ້ອງຫັ້ນແຂງຫັ້ນນະ. ກະບ່າວລີກໍໄດ້ເອົາອີ່ແມ່ໄປໂຮງໝໍເມືອງນີ້ ເຂົ້າຫ້ອງສຸກເສີນເນາະ. ເພິ່ນກໍໄດ້ກວດ ແລ້ວກໍເພິ່ນກໍໄດ້ໃສ່ທໍ່ແຍຍ່ຽວ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ນ້ຳຍ່ຽວອອກໄປປຶບ ກໍຮູ້ສຶກວ່າດີ ບໍ່ເຈັບ ບໍ່ເຈັບທ້ອງ. ແຕ່ວ່າກໍຮັກສາຢູ່ໂຮງໝໍເມືອງນີ້ເນາະ ໄດ້ຢູ່ສີ່ຄືນ ພໍ່ແມ່ພີ່ນ້ອງ ສີ່ຄືນເນາະ ບໍ່ເຈັບທ້ອງ. ແຕ່ວ່າອາການນີ້ ປ້າ ແບບໜ້າເປັນຫ່ວງສຸດ ພໍ່ແມ່ພີ່ນ້ອງເນາະ. ບ່າວລີເຝົ້າເບິ່ງແມ່ໃນໄລຍະສີ່ມື້ນະ ແບບຕອນນອນນະ ຕອນເພິ່ນນອນ ພໍ່ແມ່ພີ່ນ້ອງ ແບບນອນຫຼັບໄປນັ້ນ ແລ້ວກໍເພິ່ນຈະເວົ້າໄປເລີຍ ເວົ້າໄປທົ່ວທີບທົ່ວແດນ ເວົ້າຜູ້ດຽວເລີຍ ພໍ່ແມ່ພີ່ນ້ອງ. ແລ້ວກໍມືຫັ້ນນະ ຕອນທີ່ຫຼັບຕາ ມືຈະໂງມແບບນີ້ແຫຼະ ໂງມແບບນີ້ ແບບນີ້ ໂງມ ແລ້ວກໍຈະເວົ້າໄປທົ່ວທີບທົ່ວແດນ ພໍ່ແມ່ພີ່ນ້ອງ. ແບບບ່າວລີກໍຈົນອີ່ຕົນເພິ່ນ ພໍ່ແມ່ພີ່ນ້ອງ ອີ່ຕົນເພິ່ນແຮງເນາະ ສົງສານເພິ່ນ ເຮັດແນວໃດມັນຈຶ່ງຊິດີຫັ້ນນະ. ກະເຮັດທຸກວິທີທາງ ພໍ່ແມ່ພີ່ນ້ອງເນາະ ຢູ່ໂຮງໝໍສີ່ຄືນ ເບິ່ງອາການກໍຍັງຄືເກົ່າ ພໍ່ແມ່ພີ່ນ້ອງ. ບ່າວລີກໍໄດ້ຮັບຄຳແນະນຳນຳອ້າຍເອື້ອຍພີ່ນ້ອງເນາະ ຍາດຕິພີ່ນ້ອງ ຄົນຢູ່ບ້ານຢູ່ຊ່ອງນີ້ແຫຼະເນາະ ໃຫ້ເອົາໄປທົດລອງຫາໝໍອີກໝໍໜຶ່ງເນາະ ກໍຄືໝໍເພິ່ນນັ້ນເປັນໝໍທີ່ວ່າຈັ່ງໃດ ຖ້າເປັນພາສາໄທເຮົາເອີ້ນຢູ່ກິນນີ້ ເຂົາເຈົ້າຮ້ອງວ່າໝໍໄມ້ຕີນັງເນາະ ກໍຄືເພິ່ນຫັ້ນ ມື້ວັນສິນວັນຫຍັງ ເພິ່ນຈະສາມາດແບບ ອັນນີ້ເປັນຄວາມເຊື່ອສ່ວນບຸກຄົນເດີພໍ່ແມ່ພີ່ນ້ອງເນາະ ເພິ່ນຈະ ຊິວ່າຈັ່ງໃດ ມື້ວັນສິນວັນຫຍັງເນາະ ເພິ່ນຈະເຊີນທາງເທວະດາເນາະ ເຂົ້າມາສິງໃນຮ່າງເພິ່ນ ແລ້ວກໍຮັກສາຄົນນະ ຮັກສາມະນຸດເນາະ. ກະບ່າວລີກະບໍ່ໄດ້ໄປຈັກເທື່ອ ຫາກະໄປຄັ້ງແລກພໍ່ແມ່ພີ່ນ້ອງ ໄປກະເອົາອີ່ແມ່ໄປ ອີ່ແມ່ຍັງໃສ່ທໍ່ແຍຍ່ຽວຢູ່ພໍ່ແມ່ພີ່ນ້ອງ ພາແບບນັ້ນ ແບບຍ່າງບໍ່ໄດ້ເລີຍແຫຼະ ແບບບ່າວລີເປັນຜູ້ອຸ້ມ ພໍ່ແມ່ພີ່ນ້ອງ ອຸ້ມລົງລົດເນາະ ອຸ້ມອີ່ແມ່ນະ ລົງລົດ ຂຶ້ນລົດ ລົງລົດ ບ່າວລີເປັນຜູ້ອຸ້ມ ອີ່ແມ່ຖືວ່າຍ່າງບໍ່ໄດ້ຫັ້ນນະ ແບບຮູ້ຢູ່ ຮູ້ປາກຮູ້ລົມນຳເຮົາຢູ່ ແຕ່ວ່າບໍ່ມີເຫື່ອມີແຮງທີ່ຈະແບບພະຍຸງຕົວເອງໄປໄດ້ຫັ້ນນະ. ບ່າວລີເປັນຜູ້ອຸ້ມຂຶ້ນອຸ້ມລົງໄປ ແລ້ວກໍໄປໃຫ້ໝໍເພິ່ນເບິ່ງໃຫ້ ແລ້ວກໍເພິ່ນກໍຮັກສາໃຫ້ຕາມຮີດຄອງຂອງເພິ່ນເນາະ ເພິ່ນຮັກສາໃຫ້. ຫຼັງຈາກທີ່ໄປມື້ນັ້ນນີ້ ໄປຕອນຄືນ ພໍ່ແມ່ພີ່ນ້ອງ ວັນສິນເນາະ ສິນ 8 ຄ່ຳ ບ່າວລີໄປເນາະ ໄປກໍຮັກສາແບບມັນມີຄົນໄປຫຼາຍນະ ພໍ່ແມ່ພີ່ນ້ອງ ແບບເຮົາຕ້ອງໄປເປັນຄິວເປັນຄິວເນາະ. ບ່າວລີໄປຕັ້ງແຕ່ຕອນ 10 ໂມງຕອນຄືນເນາະ ຈົນໄດ້ຮັກສາຢູ່ປະມານ 2 ໂມງເນາະ ເປັນມື້ໃໝ່ແລ້ວເນາະ ເປັນມື້ໃໝ່ ກໍຄືຢູ່ຈົນໝົດຄືນເລີຍ ພໍ່ແມ່ພີ່ນ້ອງ ສຳລັບຄືນນັ້ນເນາະ. ແຕ່ວ່າເພິ່ນກໍມີບ່ອນນອນບ່ອນຫຍັງໃຫ້ນອນເນາະ ອີ່ແມ່ບ່າວລີກໍນອນຢູ່ ບ່າວລີ ອ້າຍເອື້ອຍນ້ອງກໍນອນເນາະ ຮອດຄິວຂອງເຮົາເພິ່ນກໍຮ້ອງ ແລ້ວກໍໄປ ແລ້ວກໍຮັກສາຕາມຮີດຄອງປະເພນີຫັ້ນເນາະ ແລ້ວກໍບວກທາງແມ່ຮັກຂອງບ່າວລີເຮັດທາງຢູ່ທາງປະເທດແຄນາດານຳ ກໍເປັນ ຊິວ່າຈັ່ງໃດ ຄວາມເຊື່ອເນາະ ພໍ່ແມ່ພີ່ນ້ອງເນາະ ແລ້ວກໍເປັນສິ່ງທີ່ເຮົາເບິ່ງບໍ່ເຫັນ ແລ້ວກໍເຮົາບໍ່ລົບຫຼູ່ ພໍ່ແມ່ພີ່ນ້ອງ ແບບເລື່ອງປະເພດນີ້ເນາະ. ແລ້ວກໍຫຼັງຈາກທີ່ໄປຮັກສາຄືນນັ້ນມາປຶບເນາະ ພໍ່ແມ່ພີ່ນ້ອງ ຮັກສາອີ່ແມ່ຂອງບ່າວລີຄືນນັ້ນປຶບນະ ແບບແມ່ຂອງບ່າວລີຍ່າງບໍ່ໄດ້ນະ ພໍ່ແມ່ພີ່ນ້ອງ ຄວາມໜັກເນາະ ຄວາມເຈັບໜັກນະ ບ່າວລີກໍບໍ່ຮູ້ວ່າຊິເຮັດແນວໃດ ເພາະໄປໂຮງໝໍໄທເພິ່ນກໍບໍ່ຮັກສາໃຫ້ ເພາະວ່າເພິ່ນກໍວ່າເປັນແບບທຳມະດານະ ບໍ່ມີພະຍາດຮ້າຍແຮງ. ຫຼັງຈາກທີ່ເພິ່ນກວດ ທີ່ເພິ່ນເຊັກ ທີ່ເພິ່ນອີ່ຫຍັງຕ່າງໆໝົດຫັ້ນນະ ກໍເປັນແບບນັ້ນ ຈົນບ່າວລີຫັ້ນມາຫາໝໍເພິ່ນນີ້ແຫຼະເນາະ ເພິ່ນແນະນຳໄປ. ຕອນນີ້ກໍໄປຮັກສາ ຫຼັງຈາກຮັກສາຄືນນັ້ນປຶບເນາະ ວັນສິນ 8 ຄ່ຳ ພໍ່ແມ່ພີ່ນ້ອງ ບ່າວລີໄປເນາະ ໄປຮັກສາປຶບ ຕື່ນເຊົ້າມາກໍຮູ້ສຶກດີ ພໍ່ແມ່ພີ່ນ້ອງ ແບບອີ່ແມ່ຂອງບ່າວລີນະ ທັງທີ່ນອນຢູ່ໂຮງໝໍເນາະ ນອນຢູ່ໂຮງໝໍ 4 ຄືນ ອາການຍັງບໍ່ດີຂຶ້ນເລີຍ ແບບຄືເກົ່າເປະເນາະ ແບບບໍ່ສາມາດຍ່າງໄປໃສມາໃສໄດ້ ພະຍຸງຕົວເອງໄປມານີ້ບໍ່ໄດ້ເນາະ. ແລ້ວກໍຈົນມາຮັກສາຫັ້ນປຶບເນາະ ຕື່ນເຊົ້າມາ ຮູ້ສຶກວ່າດີຂຶ້ນ ພໍ່ແມ່ພີ່ນ້ອງ ເບົາໂຕເບົາຄີງ ບໍ່ໜັກຫົວບໍ່ໜັກເກົ້າເນາະ ແລ້ວກໍປາກລົມແບບຄົນປົກກະຕິເນາະ ແລ້ວກໍກິນເຂົ້າກິນນ້ຳ ພໍ່ແມ່ພີ່ນ້ອງ ແບບດີຂຶ້ນຫຼາຍນະ ພໍ່ແມ່ພີ່ນ້ອງເນາະ ຖ້າວ່າທຽບກັບຕອນທີ່ບໍ່ໄດ້ໄປນະ. ອັນນີ້ເປັນ ຊິວ່າຈັ່ງໃດ ບໍ່ເຊື່ອກໍບໍ່ລົບຫຼູ່ ພໍ່ແມ່ພີ່ນ້ອງ ແບບບ່າວລີໄປເບິ່ງເພິ່ນຮັກສາເນາະ ກໍມີຫຼາຍຄົນທີ່ໄປ ແລ້ວບ່າວລີໄປສອບຖາມແຕ່ລະຄົນເນາະ ທີ່ໄປໃນນັ້ນນະ ບາງຄົນກໍເປັນຄົນເຄີຍໄປ ບາງຄົນກໍໄປໃໝ່ນະ ຄົນເຄີຍໄປເພິ່ນຍັງບໍ່ປົດຂັນເທື່ອ ເພິ່ນກໍຕ້ອງໄດ້ໄປປົດຂັນ ຫຼັງຈາກທີ່ຮັກສາແລ້ວໆຫັ້ນນະເນາະ ກໍຄືບ່າວລີໄປ ບ່າວລີກໍໄດ້ໄປຕັ້ງຂັນຕັ້ງຄາຍເນາະ ແລ້ວກໍໃຫ້ເພິ່ນຮັກສາໃຫ້ ແລ້ວວັນສິນຕໍ່ໄປເພິ່ນຈຶ່ງຈະໄດ້ປົດຂັນໃຫ້ເນາະ ຖ້າຫາກວ່າອາການມັນດີຂຶ້ນຫັ້ນນະ. ຫຼັງຈາກນັ້ນບ່າວລີມາກໍນີ້ແຫຼະ ກໍດີຂຶ້ນ ພໍ່ແມ່ພີ່ນ້ອງ ແມ່ຂອງບ່າວລີນະດີຂຶ້ນ. ຕົກມື້ທີສອງມາ ບ່າວລີໄດ້ໃຫ້ໝໍເພິ່ນຖອດທໍ່ຍ່ຽວໃຫ້ເນາະ ຖອດທໍ່ຍ່ຽວໃຫ້ ແລ້ວກໍອາການກໍເລີ່ມດີຂຶ້ນ. ຕອນນີ້ກໍເປັນມື້ທີສີ່ ເປັນມື້ທີສີ່ ຫຼັງຈາກທີ່ໄປຫາໝໍເທວະດາມາເນາະ ເປັນມື້ທີສີ່. ຕອນນີ້ອີ່ແມ່ຍ່າງໄປຍ່າງມາໄດ້ຜູ້ດຽວແລ້ວເນາະ ຍ່າງໄປຍ່າງມາເຂດໃນເຮືອນນີ້ເນາະ ກິນເຂົ້າກິນນ້ຳເອງໄດ້ເນາະ. ກໍຕອນນີ້ບ່າວລີ ມື້ວານເນາະ ບ່າວລີກໍໄປປຶກສານຳໝໍເພິ່ນອີກ ກໍເພິ່ນວ່າຊ່ວງທີ່ຍັງຕັ້ງຂັນຢູ່ນີ້ນະ ຊ່ວງທີ່ຍັງຕັ້ງຂັນບໍ່ໄດ້ປົດຂັນເທື່ອເນາະ ເພິ່ນຫັ້ນບໍ່ຢາກໃຫ້ໄປຮັກສານຳໝໍທາງໃດເທື່ອ ແບບອັນໝໍຜີໝໍຫຍັງນີ້ນະ ພໍ່ແມ່ພີ່ນ້ອງ ໝໍນີ້ໝໍນັ້ນຫັ້ນນະ ເພິ່ນ ພິ່ນບໍ່ຢາກໃຫ້ໄປບ່ອນອື່ນເທື່ອ ເພາະວ່າຖ້າໄປບ່ອນອື່ນຫັ້ນນະ ຢ້ານມັນຈະຜິດມາ ແລ້ວຊິໄດ້ຕັ້ງຂັ້ນໃໝ່ ມັນຊິໄດ້ເສຍເງິນຕື່ມຫັ້ນນະ. ເພິ່ນຈະຕັ້ງຂັ້ນເທື່ອດຽວ ແລ້ວເພິ່ນຈະຮັກສາໄປ ເບິ່ງໄປ ຖ້າມັນດີຂຶ້ນຫັ້ນນະ ເພິ່ນກໍຈະຮັກສາຈົນມັນດີ ແລ້ວປົດຂັ້ນປຶບ ແລ້ວຈຶ່ງໄປບ່ອນອື່ນກໍໄດ້ຫັ້ນນະ. ແຕ່ຖ້າເພິ່ນຍັງຕັ້ງຂັ້ນຢູ່ ຖ້າຫາກອາການມັນບໍ່ດີຂຶ້ນ ກໍສາມາດໄປບ່ອນອື່ນໄດ້ ເພິ່ນວ່າເນາະ. ກະຄວາມໝາຍງ່າຍໆ ເພິ່ນວ່າບໍ່ຢາກໃຫ້ເຮົາຕັ້ງຂັ້ນຫຼາຍເທື່ອເຊເດີ ແບບບໍ່ໃຫ້ເຮົາເສຍເງິນຫຼາຍເທື່ອນະ. ເພາະວ່າຂັ້ນເທື່ອໜຶ່ງກໍ ໂອ້ ບໍ່ທຳມະດາ ແຕ່ວ່າກໍດີ ແບບອາການດີຂຶ້ນຫັ້ນນະ ເຮົາກໍດີໃຈເນາະ ພໍ່ແມ່ພີ່ນ້ອງເນາະ. ແລ້ວກໍເພິ່ນກໍແນະນຳໃຫ້ເຮົາແບບນີ້ເນາະ ກໍມີແຕ່ລໍຖ້າວ່າເບິ່ງອາການໄປເນາະ ຖ້າມັນດີຂຶ້ນ ເຮົາກໍຈະໄດ້ໃຫ້ເພິ່ນປັດເພິ່ນເປົ່າໃຫ້ຕື່ມຫັ້ນນະເນາະ. ກໍນີ້ແຫຼະເປັນສາເຫດທີ່ບ່າວລີບໍ່ຄ່ອຍໄດ້ອອກໄປຖ່າຍຄລິບ ຖ່າຍຜູ້ຄົນທາງນອກເນາະ ຊ່ວຍເຫຼືອສັງຄົມຫັ້ນນະ ກະເພາະວ່າແມ່ຂອງບ່າວລີຫັ້ນມາເຈັບມາປ່ວຍເນາະ ກະເຮັດໃຫ້ບ່າວລີຕ້ອງວຸ່ນວາຍຢູ່ໃນນີ້ແຫຼະ ແບບຢາກຊ່ວຍເຫຼືອແມ່ເນາະ. ໄປທາງອື່ນກະໃຈກະບໍ່ຕິດບໍ່ຕອງ ພໍ່ແມ່ພີ່ນ້ອງ ແບບເປັນຫ່ວງແມ່ນະ ເປັນຫ່ວງເພິ່ນເນາະ. ໄປທາງອື່ນກະໄປນີ້ໄປນັ້ນ ກະບໍ່ມີແບບ ບໍ່ມີກະຈິດກະໃຈທີ່ຈະຖ່າຍຄລິບຖ່າຍຫຍັງຫັ້ນນະ ເພາະວ່າເປັນຫ່ວງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ກະສາເຫດນີ້ທີ່ເຮັດບ່າວລີຫັ້ນບໍ່ໄດ້ຖ່າຍຄລິບເນາະ ກະມາແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ນຳກັນ ຮັບຊາບນຳກັນເນາະ ເລື່ອງທີ່ບ່າວລີມິດໄປຫຼາຍມື້ເຕີບຫັ້ນນະ. ກະສຳລັບຄລິບນີ້ບ່າວລີກະຂໍຂອບອົກຂອບໃຈເນາະ ທຸກທ່ານທີ່ເຂົ້າມາຕິດຕາມຮັບຊົມ ແລ້ວກໍໃຫ້ກຳລັງໃຈບ່າວລີຕະຫຼອດມາເນາະ. ສຳລັບຄລິບນີ້ບ່າວລີກະຂໍໃຫ້ທຸກທ່ານເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງ ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນເນາະ ແບມືກະຂໍໃຫ້ໄດ້ເງິນລ້ານ ສາທຸ. ທີ່ສຳຄັນເນາະ ກະຂໍໃຫ້ສຸຂະພາບນີ້ແຫຼະສຳຄັນເນາະ ເປັນອັນດັບໜຶ່ງເລີຍ ພໍ່ແມ່ພີ່ນ້ອງ ໃຫ້ທຸກທ່ານມີສຸຂະພາບແຂງແຮງເນາະ ແລ້ວກໍຮັກສາສຸຂະພາບນຳ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ບ່າວລີກະຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ.